ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພະພຸດທະສາສະໜາ ແລະ ສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດ ເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, 14 ໂມງ 10 ນາທີ ຫາ 14 ໂມງ 40 ນາທີ, 20 ໂມງ 15 ນາທີ ຫາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3. ທ່ຽວແດນທຳມື້ນີ້ ທີມງານລາຍການເມດຕາທຳ ໄດ້ມີໂອກາດຕິດຕາມກອງປະຊຸມໃຫຍ່ຜູ້ແທນພະສົງ ອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ສະໄໝທີ 9 ເພື່ອສະຫຼຸບຕີລາຄາຜົນງານການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ, ພ້ອມທັງວາງທິດທາງ 5 ປີຕໍ່ໜ້າ ແລະ ໄດ້ແຕ່ງຕັ້ງຄະນະບໍລິຫານງານຊຸດໃໝ່ ເພື່ອເປັນການສືບຕໍ່ນຳພາພຸດທະສາສະໜາໃຫ້ໄດ້ຮັບການພັດທະນາດີຂຶ້ນເປັນກ້າວໆ. ໂດຍອີງຕາມທຳມະນູນສົງລາວ ສະບັບປັບປຸງ ສະບັບເລກທີ 96/ອພສ ລົງວັນທີ 15 ເດືອນທັນວາ ປີ 2022 ໂດຍອີງຕາມໜັງສືສະເໜີຂອງອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ສະບັບເລກທີ 50/ອພສ ນຄ ລົງວັນທີ 15 ເດືອນກັນຍາ ປີ 2025. ກອງປະຊຸມໃຫຍ່ຜູ້ແທນພະສົງຂອງອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ສະໄໝທີ 9 ໄດ້ຈັດຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 15 ເດືອນຕຸລາ ປີ 2025 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ CITC ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງພະອາຈານບຸນສວນ ພັນທະວົງ ປະທານອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ໄດ້ຮັບຄວາມເມດຕາເຂົ້າຮ່ວມ ໂດຍພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະມະຫາເຖລະ, ພະເຖລະນຸເຖລະ ໃນຄະນະ ອພສ ສູນກາງ, ຄະນະ ອພສ ນະຄອນຫຼວງ, ຄະນະຜູ້ແທນ ອພສ ຈາກເກົ້າຕົວເມືອງໃນທົ່ວນະຄອນຫຼວງວຽງຈັນ. ຝ່າຍຄາລະວາດເຂົ້າຮ່ວມ ໂດຍທ່ານປະລິນຍາເອກ ອາດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດ ນະຄອນຫຼວງວຽງຈັນ, ພ້ອມດ້ວຍການນຳພັກລັດທີ່ເປັນພາຄີການຈັດຕັ້ງທຸກພາກສ່ວນທີ່ກ່ຽວຂ້ອງ, ຜູ້ຊົງຄຸນວຸດທິ ແລະ ແຂກທີ່ເຂົ້າຮ່ວມ ຈຳນວນ 250 ອົງທ່ານ, ພະສົງ 130 ອົງ. ຈາກນັ້ນ, ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ເປັນກຽດຂຶ້ນໃຕ້ທຽນບູຊາພະລັດຕະນະໄຕ ແລະ ໄດ້ນຳພາໄຫວ້ພະລັດຕະນະໄຕ ໂດຍພະອາຈານໃຫຍ່ ມະຫາເວດ ມະເສໄນ. ໃນກອງປະຊຸມ, ພະອາຈານບຸນສວນ ພັນທະວົງ ໄດ້ກ່າວລາຍງານວ່າ ກອງປະຊຸມໃຫຍ່ສະໄໝທີ 9 ຂອງອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ໃນເວລາທີ່ປວງຊົນລາວທັງຊາດ ເວົ້າລວມເວົ້າສະເພາະຊາວນະຄອນຫຼວງວຽງຈັນ ແລະ ເພື່ອເປັນການຢັ້ງຢືນຜົນສຳເລັດ ການເຄື່ອນໄຫວວຽກງານໃນແຕ່ລະດ້ານຂອງກຳມາທິການປົກຄອງ, ກຳມາທິການສຶກສາສົງ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ກຳມາທິການການຕ່າງປະເທດ, ກຳມາທິການສາທາລະນຸປະການ ແລະ ວຽກຫ້ອງການບໍລິຫານງານໃນທົ່ວນະຄອນຫຼວງວຽງຈັນ. ປັດຈຸບັນມີພະສົງສາມະເນນທັງໝົດ 5,703 ອົງ, ພະ 2,711 ອົງ, ສາມະເນນ 2,992 ອົງ, ພໍ່ຂາວແມ່ຂາວ 175 ຕົນ, ສັງກະລີ 170 ຄົນ, ມີວັດທັງໝົດຈຳນວນ 587 ວັດ, ທຽບໃສ່ປີ 2015 ຫາປີ 2020 ເພີ່ມຂຶ້ນຈຳນວນ 12 ວັດ, ຍັງມີວັດບໍ່ມີພະສົງຢູ່ 11 ວັດ ແລະ ວັດມະຫາຍານຈຳນວນສາມວັດ, ມີອົງປະກອບການຈັດຕັ້ງເປັນລະບົບຄົບຊຸດ, ເລີ່ມແຕ່ຂັ້ນວັດ, ອພສ ເຂດ, ອພສ ເມືອງ ແລະ ອພສ ນະຄອນຫຼວງວຽງຈັນ. ສ່ວນຂັ້ນນະຄອນຫຼວງວຽງຈັນ, ຄະນະກຳມະການບໍລິຫານງານທັງໝົດຈຳນວນ 25 ອົງ, ໃນນັ້ນມີຄະນະປະຈຳເກົ້າອົງ, ປະທານໜຶ່ງອົງ ແລະ ຮອງປະທານຫ້າອົງ, ແຕ່ລະອົງເປັນຫົວໜ້າກຳມາທິການໃນສີ່ກຳມາທິການ, ພ້ອມທັງລາຍງານການເຄື່ອນໄຫວວຽກງານຕ່າງໆຂອງອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ໃນໄລຍະ 5 ປີຜ່ານມາ ແລະ ຜ່ານທິດທາງ 5 ປີຕໍ່ໜ້າ ແຕ່ປີ 2025 ຫາປີ 2030, ຕີລາຄາດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວນະຄອນຫຼວງວຽງຈັນ ສະໄໝທີ 8 ໃນໄລຍະ 5 ປີຜ່ານມາ, ພ້ອມທັງຮັບຟັງການປະກອບຄຳຄິດຄຳເຫັນ ແລະ ເປັນເອກະພາບຢ່າງສົມບູນໃນການພິຈາລະນາຈາກທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ທ່ານພັນເອກ ພູພອນ ວົງພະໄຕ ຮອງຜູ້ບັນຊາການ ປກສ ແລະ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ພ້ອມທັງຕົກລົງຍ້ອງຍໍມອບໃບກຽດຕິຄຸນຈາກສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ຈາກອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ໃຫ້ແກ່ຜູ້ທີ່ມີຄຸນງາມຄວາມດີ, ມີຜົນງານໃນການປະກອບສ່ວນໃນການເຄື່ອນໄຫວວຽກງານທຸກດ້ານຂອງຄະນະບໍລິຫານງານ ອພສ ນະຄອນຫຼວງວຽງຈັນ ທັງເກົ້າຕົວເມືອງ ສະໄໝທີ 8 ໃນໄລຍະຜ່ານມາ, ເຊິ່ງເມດຕາມອບໂດຍພະອາຈານໃຫຍ່ ມະຫາເວດ ມະເສັນໄນ ແລະ ພະອາຈານບຸນສວນ ພັນທະວົງ. ໃນໂອກາດທີ່ຄະນະຜູ້ແທນພະສົງທັງເກົ້າຕົວເມືອງເຂົ້າຮ່ວມກອງປະຊຸມໃນຄັ້ງນີ້, ແຕ່ລະເມືອງເພິ່ນຍັງໄດ້ມີຄວາມຮູ້ສຶກປີຕິຍິນດີ ແລະ ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ໃນຄັ້ງນີ້. ມື້ນີ້ທາງຄະນະ ອພສ ເມືອງນາຊາຍທອງເຮົາກໍເປັນກຽດໄດ້ເຂົ້າຮ່ວມກອງປະຊຸມໃຫຍ່ຂອງ ອພສ ນະຄອນຫຼວງ ຄັ້ງທີ 9 ສະໄໝທີ 9 ໂດຍທາງເມືອງເຮົາກໍໄດ້ຮັບກຽດນິມົນມາເຂົ້າຮ່ວມເປັນຈຳນວນ 10 ອົງ. ກອງປະຊຸມຄັ້ງນີ້ກໍມີຄວາມສຳຄັນ ກໍຄືຈະໄດ້ຄັດເລືອກເອົາປະທານ, ຮອງປະທານຄະນະ ອພສ ນະຄອນຫຼວງຊຸດໃໝ່ ທີ່ມີບົດບາດ ແລະ ມີຄວາມຮູ້ຄວາມສາມາດເຂົ້າມາຮັບໃຊ້ໃນວຽກງານຄະນະ ອ ອພສ ນະຄອນຫຼວງຄັ້ງນີ້ ທາງເມືອງເຮົາກໍຍິນດີ ແລະ ຂອບໃຈນຳກອງປະຊຸມຄັ້ງນີ້ຢ່າງຈົບງາມ ແລະ ສະຫງ່າຜ່າເຜີຍເຈົ້າ. ໄດ້ເຂົ້າຮ່ວມກອງປະຊຸມມື້ນີ້ ມີຄວາມພາກພູມໃຈ ແລະ ດີໃຈທີ່ສຸດ ໄດ້ຮ່ວມກອງປະຊຸມຜູ້ແທນນະຄອນຫຼວງວຽງຈັນ ໄດ້ມີການປະກອບສ່ວນເຂົ້າໃນກອງປະຊຸມນີ້ ຂອງເມືອງຈັນທະບູລີ ຢູ່ຈຳນວນຢູ່ 20 ລ້ານກີບ ໄດ້ທຳກອງປະຊຸມພາຍໃນ 31 ວັດ ແລະ ໄດ້ເຂົ້າຮ່ວມກອງປະຊຸມມື້ນີ້ ກໍດີອົກດີໃຈນຳ ທີ່ໄດ້ເຂົ້າຮ່ວມກອງປະຊຸມ ກໍມີຄວາມພາກພູມໃຈ. ກໍຮູ້ສຶກພາກພູມໃຈ ແລະ ດີໃຈ ໃນໄລຍະຜ່ານມາກໍໄດ້ມີສ່ວນປະກອບສ່ວນໃນຜົນງານຂອງ ອພສ ເມືອງແຕ່ລະຂັ້ນ ແລະ ມື້ນີ້ກໍໄດ້ມາຮ່ວມກອງປະຊຸມ ອພສ ນະຄອນຫຼວງ ກໍພ້ອມດ້ວຍພະອາຈານທັງ 10 ພະອົງ ແລະ ພ້ອມດ້ວຍອອກຕົນຍາດໂຍມເມືອງສີສັດຕະນາກ ປະທານແນວ ແລະ ຮອງປະທານແນວ. ຈາກນັ້ນຜົນງານ ຫຼືວ່າສ່ວນປະກອບໃນເທື່ອນີ້ ກໍມີປັດຈຸປັດໄຈຈຳນວນໜຶ່ງ ທີ່ໄດ້ປະກອບສ່ວນໃນກອງປະຊຸມ. ສະນັ້ນ ມື້ນີ້ກໍພາກພູມໃຈດີໃຈ ທາງກອງປະຊຸມໃຫຍ່ນະຄອນຫຼວງຂອງພະອາຈານໃຫຍ່ບຸນສວນ ພັນທະວົງ ທີ່ໄດ້ຈັດຂຶ້ນຢ່າງຍິ່ງໃຫຍ່ ແລະ ກະສົ່ງທ້າຍຕ້ອນຮັບປີຄົບຮອບ 50 ປີຂອງ ສປປ ລາວເຮົາ ທີ່ຈະມາເຖິງນີ້. ສະນັ້ນກໍຂໍອວຍໄຊໃຫ້ພອນ ອອກຕົນຍາດໂຍມ ຜູ້ນຳພາກລັດ ພະສົງ ຂ້າພະເຈົ້າຈົ່ງຈະເລີນ ແລະ ມີຄວາມສຸກຄວາມຈະເລີນ. ຂໍຂອບໃຈ. ໄດ້ເຂົ້າຮ່ວມກອງປະຊຸມຜູ້ແທນສົງທົ່ວນະຄອນຫຼວງວຽງຈັນ. ໃນນັ້ນ ທາງນະຄອນຫຼວງໄດ້ບົ່ງນິມົນຄະນະ ອພສ ເມືອງໄຊເສດຖາເຂົ້າຮ່ວມຈຳນວນ 10 ອົງ. ໃນການເຂົ້າຮ່ວມກອງປະຊຸມໃນຄັ້ງນີ້ ກະຕາງໜ້າພະສົງສາມະເນນພາຍໃນເມືອງໄຊເສດຖາໃນຈຳນວນ 62 ວັດ ກະໄດ້ມາເຂົ້າຮ່ວມໃນກອງປະຊຸມ ກະມີຄວາມພາກພູມໃຈໃນການທີ່ໄດ້ເຂົ້າຮ່ວມໃນກອງປະຊຸມໃຫຍ່ຂອງ ອພສ ນະຄອນຫຼວງໃນມື້ນີ້ ກະເພື່ອຈະເປັນກຳລັງສົ່ງເສີມ ແລະ ພຸດທະສາສະໜາ, ຊ່ວຍອົງການພຸດທະສາສະໜາໃນນະຄອນຫຼວງວຽງຈັນ ກໍຄືບັນດາ ອພສ ເມືອງໄຊເສດຖາ ໃຫ້ເມືອງເຮົາມີຄວາມຈະເລີນທາງການເຜີຍແຜ່ພະທຳຄຳສອນ ແລະ ການຊີ້ນຳນຳພາວຽກງານບໍລິຫານ ແລະ ວຽກງານປົກຄອງຕໍ່ໄປ. ຂໍນະມັດສະການຈະເລີນພອນ. ໃນມື້ນີ້ຖືວ່າໃນນາມອາດຕະມາພາບເອງ ໄດ້ເປັນກຽດໄດ້ເຂົ້າຮ່ວມກອງປະຊຸມຂອງ ອພສ ນະຄອນຫຼວງວຽງຈັນ ກໍຄືສະໄໝທີ 8 ຕໍ່ໃສ່ສະໄໝທີ 9 ໃນວຽກງານຜົນດີຜົນເດັ່ນຂອງ ອພສ ເມືອງໄຊທານີນັ້ນ ໃນສະໄໝທີ 8 ກໍມີວຽກງານຜົນເດັ່ນຫຼາຍດ້ານ ໂດຍສະເພາະການເຕົ້າໂຮມຄວາມສາມັກຄີຂອງຄະນະສົງ ໃຫ້ເປັນນ້ຳໜຶ່ງໃຈດຽວ ແລ້ວກະໃຫ້ມີຄວາມສາມັກຄີກັນຍິ່ງຂຶ້ນ. ໃນຄວາມຮູ້ສຶກຂອງອາດຕະມາພາບ ຫຼື ຂ້ານ້ອຍເອງ ທີ່ໄດ້ເຂົ້າຮ່ວມກອງປະຊຸມສະໄໝທີ 9 ຂອງ ອພສ ນະຄອນຫຼວງວຽງຈັນ ກໍແມ່ນມີຄວາມຮູ້ສຶກອົບອຸ່ນ ແລ້ວກະປີຕິຍິນດີ ແລ້ວກະຊື່ນຊົມໃນກອງປະຊຸມຂອງ ອພສ ນະຄອນຫຼວງຄັ້ງນີ້. ຖືວ່າມີການຈັດເປັນຂະບວນການ ມີຄວາມອົບອຸ່ນ ມີຄວາມສາມັກຄີສະມານະສັນ ລະຫວ່າງອອກຕົນຍາດໂຍມ ລະຫວ່າງໝູ່ຄະນະສົງທົ່ວນະຄອນຫຼວງວຽງຈັນ. ຂໍນະມັດສະການຂອບໃຈ. ກໍມີຄວາມພາກພູມໃຈ ຮູ້ສຶກເປັນກຽດເປັນຢ່າງຍິ່ງ ທີ່ທາງນະຄອນຫຼວງໄດ້ເຊີນເຂົ້າຮ່ວມກອງປະຊຸມຜູ້ແທນພະສົງທົ່ວນະຄອນຫຼວງໃນຄັ້ງນີ້. ກໍຖືວ່າເປັນມີຄວາມໝາຍຄວາມສຳຄັນໃນອົງການພຸດທະສາສະໜາສຳພັນເມືອງສີໂຄດຕະບອງ ກໍຄືນະຄອນຫຼວງ ທີ່ໄດ້ໃຫ້ກຽດ ແລະ ກໍໄດ້ນຳພາຄະນະສົງ, ຄະນະປະຈຳ, ຄະນະບໍລິຫານງານ ໃນຈຳນວນ 10 ອົງ ທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນພະສົງທົ່ວນະຄອນຫຼວງໃນຄັ້ງນີ້ ກໍຖືວ່າມີນິມິດໝາຍຄວາມສຳຄັນອັນໜຶ່ງ ທີ່ບົ່ງບອກເຖິງຄວາມສະໝານສາມັກຄີ ຖືວ່າກໍເປັນສິ່ງໜຶ່ງທີ່ໃຫ້ຄະນະພະສົງເຮົາໄດ້ມີຄວາມກະຕືລືລົ້ນໃນວຽກງານທຸກໆກຳມາທິການ ຂອງກຳມາທິການສາທາລະນຸປະການກໍດີ ກຳມາທິການປົກຄອງ, ກຳມາທິການສຶກສາສົງ, ກຳມາທິການການຕ່າງປະເທດ, ແຕ່ລະໜ່ວຍງານ ແລະ ແຕ່ລະທີມງານ ກໍຮູ້ໄດ້ວ່າໃນວຽກງານຂອງແຕ່ລະກຳມາທິການ ກໍມີການພົ້ນເດັ່ນຂຶ້ນໃນບົດລາຍງານ ແລະ ບົດສະຫຼຸບທີ່ທາງນະຄອນຫຼວງເພິ່ນໄດ້ ສະເພາະເມືອງສີໂຄດກໍເປັນເມືອງໜຶ່ງທີ່ຢູ່ໃນສີ່ຕົວເມືອງໃນຂອງນະຄອນຫຼວງວຽງຈັນ ກໍມີການຂັບເຄື່ອນວຽກງານ ເຕົ້າລວມຄວາມສະໝານສາມັກຄີ ລະຫວ່າງອອກຕົນຍາດໂຍມ ລະຫວ່າງພະສົງຕໍ່ພະສົງ ລະຫວ່າງອອກຕົນຍາດໂຍມກັບພະສົງ. ໃນນັ້ນກະວຽກງານທີ່ພົ້ນເດັ່ນຂອງເມືອງສີໂຄດ ກໍຄືການຂັບເຄື່ອນວຽກງານຊ່ວຍເຫຼືອສັງຄົມ ປະຊາສົງເຄາະ ຊ່ວຍເຫຼືອສັງຄົມໃນດ້ານຕ່າງໆ ເປັນອຸທົກກະໄພ ໄພນ້ຳຖ້ວມ ຫຼືວ່າການຊ່ວຍເຫຼືອອື່ນໆ ວຽກງານອື່ນ ສ້າງຖະໜົນຫົນທາງ ຊ່ວຍພໍ່ແມ່ປະຊາຊົນໃນບ່ອນຫ່າງໄກສອກຫຼີກກໍມີ ແລະກະໃນພື້ນຖານທີ່ບ້ານແຕ່ລະບ້ານກໍໄດ້ມີສ່ວນຮ່ວມໃນການນຳພາອອກຕົນຍາດໂຍມ. ນອກເໜືອນັ້ນກໍຍັງໄດ້ມີແບ່ງໄປຊ່ວຍແຕ່ລະບ້ານລະເມືອງໃນການສ້າງສາວັດວາພຸດທະສາສະໜາ ເປັນສາລາໂຮງທຳບໍ ພະທາດສີມາບໍ ເຫຼົ່ານີ້ເປັນຕົ້ນ. ອັນນີ້ກໍເປັນວຽກງານໜຶ່ງທີ່ເມືອງສີໂຄດໄດ້ຂັບເຄື່ອນໃນອົງການພຸດທະສາສະໜາ ກໍເວົ້າລວມກໍເວົ້າສະເພາະກໍຄືອົງການສູນກາງອົງການພຸດທະສາສະໜາ ກໍຖືວ່າໄດ້ຕາງໜ້າໃຫ້ແກ່ທຸກໆພາກສ່ວນຂອງອົງການພຸດທະສາສະໜາທີ່ໄດ້ລົງຂັບເຄື່ອນວຽກງານສາທຸປະການເປັນຫຼັກ. ຖືວ່າເມືອງສີໂຄດກໍເປັນເມືອງໜຶ່ງ ແລະກໍທີ່ໄດ້ມີຄະນະພະສົງ ແລະທີມງານໃນຄະນະປະຈຳ ຄະນະບໍລິຫານງານ ແລະກໍໄດ້ພ້ອມດ້ວຍເຈົ້າອະທິການວັດໃນແຕ່ລະວັດຢູ່ໃນເມືອງສີໂຄດຕະບອງ ໃນຈຳນວນ 59 ວັດນັ້ນ ກໍໄດ້ເອົາໃຈໃສ່ໃນການວຽກງານຊ່ວຍເຫຼືອສົງເຄາະໄດ້ເປັນຢ່າງດີ ແລະກໍເປັນເພື່ອມີຄວາມສະໝານສາມັກຄີ ເປັນປຶກແຜ່ນແໜ້ນໜາ ວຽກງານປະຊາສົງເຄາະເປັນຫຼັກ ໃນເຄື່ອງມືຊ່ວຍເຫຼືອສັງຄົມ. ມື້ນີ້ກໍຖືວ່າອີກເປັນມື້ໜຶ່ງທີ່ເປັນໝາຍສຳຄັນທີ່ໄດ້ມາຮ່ວມໃນກອງປະຊຸມສະຫຼຸບຜົນງານຂອງ ອພສ ນະຄອນຫຼວງ ກໍຖືວ່າເປັນວຽກງານໜຶ່ງທີ່ມີການຕິດພັນພົວພັນກັບອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ການໄດ້ມີສ່ວນຮ່ວມ ແລະກໍມີພາລະໜ້າທີ່ ແລະ ອຸປະຖຳຄ້ຳຊູໃນວຽກງານເຫຼົ່ານີ້ເປັນຕົ້ນ. ທຸກສິ່ງທຸກຢ່າງທີ່ວ່າທັງໝົດທີ່ຄະນະພະສົງໄດ້ມີການຂັບເຄື່ອນນີ້ ກໍເອົາໃສ່ອອກຈາກອອກຕົນຍາດໂຍມ ຄອບຄົວການນຳ ຫຼືວ່າສັດທາ ສາຍທານສັດທາ ຫ້າງຮ້ານບໍລິສັດຕ່າງໆ ໄດ້ມີການສ່ວນຮ່ວມ ໄດ້ຊຸກຍູ້ ກະຕຸກຊຸກຍູ້ໃຫ້ພະສົງສາມະເນນ ໃຫ້ມີການຂັບເຄື່ອນໃນວຽກງານສາທາລະນະປະກາຍ ວຽກງານອື່ນໆ ໃນວຽກງານຂອງອົງການ ໃນສີ່ກຳມາທິການຂອງອົງການພຸດທະສາສະໜາທີ່ວາງໄວ້ນັ້ນ ຄືກຳມາທິການປົກຄອງສົງ, ກຳມາທິການສຶກສາສົງ, ກຳມາທິການເຜີຍແຜ່ສິນລະທຳ ແລະ ວິປັດສະນາກຳມະຖານ ແລະ ກຳມາທິການສາທຸປະການ. ໃນສີ່ວຽກງານນີ້ ອາໄສອອກຕົນຍາດໂຍມເປັນຜູ້ຂັບເຄື່ອນ ເປັນຜູ້ອຸປະຖຳຄ້ຳຊູ ຈຶ່ງໃຫ້ວຽກງານຂອງອົງການພຸດທະສາສະໜາຂອງເຮົາມີຄວາມພົ້ນເດັ່ນໄດ້ ແລະ ກໍດັ່ງທີ່ພວກທ່ານທັງຫຼາຍທີ່ໄດ້ຮັບຮູ້ ແລະ ທີ່ໄດ້ຮັບຊາບໃນກອງປະຊຸມຜູ້ແທນພະສົງມື້ນີ້ ອາດຕະມາກໍຂໍອວຍພອນໄຊອັນປະເສີດນີ້ມາຍັງກອງປະຊຸມຜູ້ແທນພະສົງທົ່ວນະຄອນຫຼວງວຽງຈັນ ຈົ່ງດຳເນີນ ແລະ ກໍມີໃຫ້ໄດ້ຮັບຜົນສຳເລັດຕາມຄວາມປາດຖະໜາ ແລະ ຂໍໃຫ້ທຸກທ່ານທຸກຄົນຈົ່ງຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະດ້ວຍເທີ້ນ. ມື້ນີ້ກໍຮູ້ສຶກມີຄວາມດີໃຈທີ່ໄດ້ເຂົ້າຮ່ວມກອງປະຊຸມ ອພສ ນະຄອນຫຼວງ ກໍໂດຍທັງຄະນະເຮົາມາແຕ່ເມືອງປາກງື່ມກໍມີຢູ່ 10 ອົງ 10 ອົງ ກໍມາຄັ້ງນີ້ກໍຖືວ່າ ກໍມີຄວາມຮູ້ສຶກວ່າດີໃຈທີ່ໄດ້ເຂົ້າຮ່ວມກອງປະຊຸມ ແລ້ວກໍທາງພະອາຈານກໍເປັນຕາງໜ້າຄະນະສົງ ທັງພະສົງສາມະເນນເມືອງປາກງື່ມເຮົາກໍ ສະເພາະເມືອງປາກງື່ມເຮົາກໍມີຢູ່ 53 ໝູ່ບ້ານ. ກະນັ້ນກະບ້ານນ້ອຍບ້ານໃຫຍ່ກໍບໍ່ສະເໝີກັນເນາະ ແລ້ວກະພະສົງກະມີ 200 ກວ່າອົງ ສະເພາະປີໄຕມາດ 3 ເດືອນນີ້ ແລ້ວກະວຽກງານການຕ່າງໆ ຄວາມອີ່ຫຍັງກະປົກກະຕິຢູ່ ສະເພາະເມືອງເຮົາເນາະ ກໍມາມື້ນີ້ກໍຖືວ່າຮູ້ສຶກດີໃຈ ພາກພູມໃຈທີ່ທາງຍາທ່ານ ອພສ ນະຄອນຫຼວງເພິ່ນໄດ້ນິມົນເຂົ້າຮ່ວມແຕ່ລະເມືອງລະເມືອງນັ້ນ ກະມາຮອດນີ້ກະທາງພະອາຈານກໍຂໍສະແດງຄວາມຮູ້ບຸນຄຸນນຳກອງປະຊຸມໃນຄັ້ງນີ້ ແລ້ວກະທາງອົງການຈັດຕັ້ງພາກລັດ ແລ້ວກະທາງໜ່ວຍງານທີ່ວ່າທາງເກັບຂ່າວອັນກ່ຽວກັບພຸດທະສາສະໜາ ທີ່ມາໃນກອງປະຊຸມມື້ນີ້ ກໍຂໍໃຫ້ທຸກທ່ານທຸກຄົນທີ່ໄດ້ເຂົ້າຮ່ວມປະຊຸມໃນຄັ້ງນີ້ ຈົ່ງມີຄວາມສຸກຄວາມຈະເລີນຕະຫຼອດກາລະນານທຸກທ່ານທຸກຄົນ ສາທຸ. ໃນນາມປະທານຂອງ ອພສ ເມືອງຫາດຊາຍຟອງ ທີ່ໄດ້ນຳພາຄະນະຂອງ ອພສ ເຂົ້າຮ່ວມກອງປະຊຸມເຮົາມື້ນີ້ ກໍຖືວ່າໄດ້ມີຄວາມຮູ້ສຶກປຶ້ມປີຕິຍິນດີ ທີ່ກອງປະຊຸມໃຫຍ່ຂອງຜູ້ແທນພະສົງ ອພສ ນະຄອນຫຼວງ ຖືວ່າເພິ່ນຈັດໄດ້ດີຫຼາຍ. ຂ້ານ້ອຍໃນນາມປະທານ ອພສ ແລະ ຄະນະ ອພສ ເມືອງຫາດຊາຍຟອງ ຈະໄດ້ນຳເອົາແນວຄິດທິດທາງໃນຄວາມຮູ້ສຶກ ແນວຄິດຈິດໃຈ ທັງຄະນະການນຳພັກລັດ ແລະກະທັງການນຳທັງ ອພສ ຂອງເຮົາ ຈະໄດ້ນຳເອົາແນວຄິດທິດທາງນີ້ໄປຜັນຂະຫຍາຍ ຕໍ່ຄະນະ ອພສ ກໍຄືຄູບາອາຈານ ພະສົງສາມະເນນ ແລະ ອອກຕົນຍາດໂຍມ. ຂໍນະມັດສະການ ຈະເລີນພອນ. ກໍມີຄວາມພາກພູມໃຈເນາະ ທີ່ໄດ້ມີໂອກາດມາປະຊຸມໃນຄັ້ງນີ້ ມາຮັບຟັງບົດລາຍງານໄລຍະ 5 ປີຜ່ານມາຂອງຄະນະ ອພສ ນະຄອນຫຼວງວຽງຈັນ ແລ້ວກະແຜນການ 5 ປີທາງໜ້າເນາະ. ຂ້ານ້ອຍກະມີຄວາມປີຕິຍິນດີທີ່ໄດ້ເປັນຕົວແທນຂອງຄະນະສົງເມືອງສັງທອງເນາະ ໄດ້ນຳພາຄະນະຈຳນວນ 10 ອົງທ່ານນີ້ມາເຂົ້າຮ່ວມໃນມື້ນີ້ ກະຊິເຊື່ອມຊຶມເອົາຄວາມຮູ້ ຄວາມສາມາດໃນມື້ນີ້ໄປຜັນຂະຫຍາຍໃນເມືອງສັງທອງຂອງພວກອາດຕະມາເນາະ ເພື່ອໃຫ້ເກີດຜົນປະໂຫຍດ ເກີດຄວາມສາມັກຄີສົງສັງທອງ ຢ່າງຫຼາຍສິ່ງຫຼາຍດ້ານເນາະ ທີ່ຈະໄດ້ປັບປຸງ ແລະກະແກ້ໄຂ ກະຊິໄດ້ນຳເອົາມະຕິກອງປະຊຸມເທື່ອນີ້ໄປຜັນຂະຫຍາຍໃຫ້ມັນກວ້າງຂວາງ ແລະກະໃຫ້ພະສົງເມືອງສັງທອງຮັບຮູ້ຮັບຊາບ. ກະມີຄວາມປີຕິຍິນດີຫຼາຍເນາະ ທີ່ໄດ້ມາຮ່ວມໃນມື້ນີ້. ຂໍຈະເລີນພອນ. ໃນນາມຂ້ານ້ອຍ ອາດຕະມາ ຮອງປະທານ ອພສ ນະຄອນຫຼວງວຽງຈັນ ກໍຮູ້ສຶກມີຄວາມປີຕິຍິນດີໃນກອງປະຊຸມຜູ້ແທນສົງ ອພສ ນະຄອນຫຼວງວຽງຈັນ. ຜົນງານ 5 ປີທີ່ຜ່ານມາ ທັງຫ້າກຳມາທິການ ຄະນະ ອພສ ນະຄອນຫຼວງ ກໍພາກັນສູ້ຊົນ ສູ້ຊົນກັບໜ້າທີ່ ແລະກະວຽກງານມາໂດຍຕະຫຼອດ, ບໍ່ວ່າເປັນງານສົງເຄາະສັງຄົມກໍດີ, ງານດ້ານການສຶກສາກໍດີ, ງານປົກຄອງ ຕະຫຼອດເຖິງເຜີຍແຜ່ສິນລະທຳກຳມະຖານທົ່ວນະຄອນຫຼວງວຽງຈັນ ແລະ ຕະຫຼອດເຖິງການຕິດຕໍ່ພົວພັນກັບຕ່າງປະເທດກໍດີ. ສິ່ງເຫຼົ່ານີ້ກໍຖືວ່າທີ່ຜ່ານມາເປັນຜົນງານດີເດັ່ນຫຼາຍຢ່າງຫຼາຍປະການ. ທາງຄະນະ ອພສ ນະຄອນຫຼວງ ທີ່ພາກັນສູ້ຊົນຜ່ານຜ່າອຸປະສັກມາຈຸຈອດຮອດເຖິງ ນະ ວັນນີ້ ຖືວ່າເປັນຜົນງານອັນພົ້ນເດັ່ນຫຼາຍຢ່າງຫຼາຍປະການ ແລະ 5 ປີຕໍ່ໜ້າ ຄະນະ ອພສ ນະຄອນຫຼວງ ກໍຈະຕ້ອງສູ້ຊົນ ແລະ ກໍຈະຕ້ອງບຸກບືນກ້າວໜ້າ. ຈະໄດ້ມອງເຫັນ 5 ປີທີ່ຜ່ານມາວ່າ ຈຸດອ່ອນມີອັນໃດ, ຈຸດດີມີອັນໃດ, ແລ້ວກໍຈະຕໍ່ຍອດອັນໃດຈຸດດີ ແລ້ວກໍຈະແກ້ຈຸດອ່ອນ ໃຫ້ກ້າວໄປສູ່ຄວາມວັດທະນາຖາວອນ ທາງດ້ານວັດຖຸ ກໍຄືທາງດ້ານຈິດໃຈ ກໍຈະໄດ້ເຜີຍແຜ່ສິນລະທຳກຳມະຖານໄປກັບວັດຖຸຖາວອນຕ່າງໆນານາ ແລະ ຕະຫຼອດເຖິງການເຜີຍແຜ່ ແລະ ກໍພົວພັນສຳພັນທະໄມຕີປະເທດທີ່ອ້ອມຂ້າງໃນອາຊີຂອງເຮົານີ້ໃຫ້ດີຂຶ້ນໄປກວ່າເກົ່າ ແລະ ຈະຂະຫຍາຍດ້ານການເຜີຍແຜ່ປະເພນີ ແລະ ວັດທະນະທຳສູ່ຊາວໂລກ ກໍຄືອາຊຽນຂອງເຮົາ ໃຫ້ເຂົ້າໃຈ ຕະຫຼອດເຖິງການມາສຶກສາດູງານ ແລະ ກໍທ່ອງທ່ຽວເຫຼົ່ານີ້ເປັນຕົ້ນ. ໃນທ້າຍທີ່ສຸດນີ້ ຄະນະ ອພສ ໃນນາມຄະນະ ອພສ ນະຄອນຫຼວງ ກໍຂໍອຳນວຍອວຍໄຊໃຫ້ພອນພໍ່ແມ່ຄູບາອາຈານ ອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ ຮັ່ງມີລ່ຳລວຍທຸກທ່ານທຸກຄົນເທີ້ນ. ກໍຂໍອະນຸໂມທະນາຈະເລີນພອນ. ເຈົ້າ, ຂ້າພະເຈົ້າກໍໄດ້ມີຄວາມຮູ້ສຶກຍິນດີ ແລະ ພາກພູມໃຈທີ່ໄດ້ເຂົ້າຮ່ວມກອງປະຊຸມຜູ້ແທນສົງທົ່ວນະຄອນຫຼວງໃນຄັ້ງນີ້ ກໍຖືວ່າມີຄວາມພາກພູມໃຈທີ່ສຸດ ທີ່ໄດ້ເຫັນບັນດາການນຳພັກລັດ ພະເຖລານຸເຖລະ ໄດ້ມາສະແດງຄວາມຮູ້ສຶກ ແລະ ມີຜົນສຳເລັດຂອງກອງປະຊຸມໃຫຍ່ເປັນທີ່ສົມບູນ. ຂໍຂອບໃຈ. ພ້ອມດຽວກັນນີ້, ຄະນະບໍລິຫານງານ ອພສ ນະຄອນຫຼວງວຽງຈັນ ຊຸດເກົ່າ ກ່າວອຳລາໜ້າທີ່ ແລະ ໄດ້ມອບເວທີໃຫ້ຄະນະປະທານກອງປະຊຸມ ໂດຍພະອາຈານ ຄຳວັນ ວໍລະເດດ ຮອງປະທານ ອພສ ນະຄອນຫຼວງວຽງຈັນ ສະໄໝທີ 8. ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ຄະນະບໍລິຫານງານປະຈຳການສູນກາງ ອພສ ໄດ້ຂຶ້ນຜ່ານມາດຖານເງື່ອນໄຂຄະນະບໍລິຫານງານ ອພສ ນະຄອນຫຼວງວຽງຈັນ ໂດຍໄດ້ຮັບສັນທານຸມັດ ຈາກພະອາຈານໃຫຍ່ມະຫາເວດ ມາເຊັນໄນ ຮັກສາການປະທານສູນກາງ ອພສ ແຫ່ງ ສປປ ລາວ. ໃຫ້ພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານປະຈຳການ, ຫົວໜ້າຫ້ອງການບໍລິຫານສູນກາງ ອພສ ໄດ້ຂຶ້ນຜ່ານລາຍຊື່ຄະນະ ອພສ ນະຄອນຫຼວງວຽງຈັນ ແລະ ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ ແລະ ຄະນະກຳມະການສະໄໝທີ 9 ຈຳນວນ 36 ອົງ. ກອງປະຊຸມໃຫຍ່ໄດ້ຮັບຮອງເອົາຄະນະທີ່ປຶກສາຫ້າອົງ, ຄະນະບໍລິຫານງານປະຈຳການ 10 ອົງ, ຄະນະກຳມະການ 26 ອົງ. ກອງປະຊຸມຄົບຄະນະຂອງກຳມາທິການບໍລິຫານງານ ອພສ ນະຄອນຫຼວງວຽງຈັນ ສະໄໝທີ 9 ໄດ້ເປັນເອກະສັນຢ່າງສົມບູນ ໃນການຮັບຮອງເອົາການສະເໜີແຕ່ງຕັ້ງພະອາຈານບຸນສວນ ພັນທະວົງ ເປັນປະທານ ອພສ ນະຄອນຫຼວງວຽງຈັນ, ພະອາຈານຄຳໝັ້ນ ສີສະຫວັດ ເປັນຮອງປະທານອົງທີ 1, ພະອາຈານອຸດົມ ແຫວນຄຳ ເປັນຮອງປະທານອົງທີ 2, ພະອາຈານບຸນເສີຍ ເຜົ່າພາສິດ ເປັນຮອງປະທານອົງທີ 3, ພະອາຈານຄຳສຸກ ທອງຈຳປາ ເປັນຮອງປະທານອົງທີ 4, ພະອາຈານຄຳວັນ ປະສັນທະຈິດໂຕ, ພະອາຈານຄຳມົນ ສຸດທຳມະໂກສານ, ພະອາຈານອິນປັນ ພິລາວັນ, ພະອາຈານບຸນລວມ ອິນຊີຊຽງໃໝ່ ແລະ ພະອາຈານວຽງສັກ ເດດສີສະຫວັດ ເປັນຄະນະ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວນະຄອນຫຼວງວຽງຈັນ ສະໄໝທີ 9 ໄດ້ຮັບຟັງການໂອ້ລົມຈາກທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ. ຈາກນັ້ນ, ພະອາຈານໃຫຍ່ມະຫາເວດ ມາເຊັນໄນ ຮັກສາການປະທານ ອພສ ແຫ່ງ ສປປ ລາວ ໄດ້ໃຫ້ໂອວາດ. ກ່ອນອື່ນກໍຂໍຊົມເຊີຍອະນຸໂມທະນານຳພະອາຈານຄະນະ ອພສ ນະຄອນຫຼວງວຽງຈັນຊຸດເກົ່າ ທີ່ໄດ້ເອົາໃຈໃສ່ຊີ້ນຳນຳພາວຽກງານອົງການພຸດທະສາສະໜາ ໃຫ້ມີຄວາມຈະເລີນງອກງາມເຕີບໂຕຢ່າງຕໍ່ເນື່ອງ, ເຊິ່ງເຫັນໄດ້ຈາກບົດລາຍງານທີ່ໄດ້ນຳສະເໜີຕໍ່ກອງປະຊຸມໃນມື້ນີ້ ແລະ ໃນວາລະຕອນທ້າຍຂອງກອງປະຊຸມໃນຄັ້ງນີ້. ຂ້ານ້ອຍອາດຕະມາຂໍຝາກຄວາມຫວັງ ແລະ ບາງບັນຫາໃຫ້ກັບຄະນະ ອພສ ນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ຕື່ມ. ບັນຫາທີໜຶ່ງ ເຫັນດີເຫັນພ້ອມນຳກອງປະຊຸມທີ່ໄດ້ມີການຮັບຮອງເອົາບົດລາຍງານ 5 ປີ ແລະ ທິດທາງແຜນການ 5 ປີຕໍ່ໜ້າຢ່າງເປັນເອກະພາບ, ແນໃສ່ປົກປັກຮັກສາ ແລະ ພັດທະນາການເຄື່ອນໄຫວວຽກງານຂອງອົງການ, ສ້າງຄວາມສາມັກຄີພາຍໃນຂອງອົງການພຸດທະສາສະໜາສຳພັນລາວ ນະຄອນຫຼວງ ໃຫ້ຮັກສາການລາຍງານວຽກງານຢ່າງລວມສູນ ເພື່ອໃຫ້ປະທານ, ຄະນະຮອງປະທານ ໄດ້ທິດທາງແກ້ໄຂ, ພ້ອມທັງຊີ້ນຳການຈັດຕັ້ງປະຕິບັດຢ່າງຖືກຕ້ອງ ແລະ ເໝາະສົມ. ພ້ອມດຽວກັນນີ້ ຕ້ອງໄດ້ສືບຕໍ່ສຶກສາອົບຮົມພະສົງສາມະເນນ ພຸດທະສາສະນິກະຊົນ ໃຫ້ກຳແໜ້ນປະຕິບັດຖືກຕ້ອງເນື້ອໃນສຳຄັນໃນຫຼັກທຳຄຳສັ່ງສອນທາງພະພຸດທະສາສະໜາ, ທຳມະນູນສົງລາວ ແລະ ນິຕິກຳທີ່ກ່ຽວຂ້ອງຂອງພັກລັດຖະບານ. ບັນຫາທີສອງ ຂໍໃຫ້ພະອາຈານຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ສະໄໝທີ 9 ຮັກສາມູນເຊື້ອທີ່ດີງາມຂອງພະສົງລາວ ຊຶ່ງມີຫຼາຍອັນພົ້ນເດັ່ນໃນການປົກປັກຮັກສາ ແລະ ປະຕິບັດໄດ້ເປັນຢ່າງດີ. ພະທຳຄຳສອນຂອງພະພຸດທະເຈົ້າ ເພື່ອໃຫ້ພະສົງສາມະເນນ ແລະ ພຸດທະສາສະນິກະຊົນ ມີຄວາມພາກພູມໃຈ ແລະ ເຫຼື້ອມໃສສັດທາ, ຕີຖອຍບັນດາປາກົດການຫຍໍ້ທໍ້ຕ່າງໆ ກຳຈັດການກະທຳຂອງພະສົງສາມະເນນ ແລະ ພຸດທະສາສະນິກະຊົນຈຳນວນໜຶ່ງ ທີ່ຝ່າຝືນພະທຳມະວິໄນຂອງພຸດທະເຈົ້າ. ບັນຫາທີສາມ ການເຊື່ອມໂຍງກັບພາກພື້ນ ແລະ ສາກົນ ນັບມື້ນັບກວ້າງຂວາງ ແລະ ເລິກເຊິ່ງ. ຂໍໃຫ້ພະສົງສາມະເນນ ແລະ ພຸດທະສາສະນິກະຊົນທັງຫຼາຍ ຈົ່ງຮັບເອົາແນວຄິດ ແລະ ກິດຈະກຳດ້ານສາສະໜາ ແລະ ຮີດຄອງປະເພນີຈາກພາຍນອກເຂົ້າມາສູ່ພາຍໃນເຮົາ ຢ່າງມີການເລືອກເຟ້ນ, ຫຼີກເວັ້ນແນວຄິດ ແລະ ການກະທຳທີ່ຈະເປັນການທຳລາຍສິ່ງທີ່ດີງາມ ທີ່ພວກເຮົາເລືອກເຟ້ນເອົາແຕ່ສິ່ງທີ່ກ້າວໜ້າທີ່ດີງາມ ເພື່ອມາເສີມສ້າງກຳລັງແຮງແຫ່ງສິນລະທຳຂອງພຸດທະສາສະໜາຂອງລາວເຮົາ. ບັນຫາທີສີ່ ເອົາໃຈໃສ່ປົກປັກຮັກສາປະຕິສັງຂອນປູຊະນີຍະສະຖານທີ່ກ່ຽວຂ້ອງກັບພຸດທະສາສະໜາ ທີ່ບັນພະບຸລຸດພວກເຮົາສ້າງໄວ້ ໃຫ້ຄົງຢູ່ຄູ່ສັງຄົມລາວ ກໍຄືນະຄອນຫຼວງວຽງຈັນຕະຫຼອດໄປ. ສິ່ງທີ່ຢັ້ງຢືນເຖິງເອກະລັກຂອງຊາດລາວເຮົາ, ຫຼີກເວັ້ນການສວຍໃຊ້ເປັນຂໍ້ອ້າງເພື່ອຜົນປະໂຫຍດສ່ວນບຸກຄົນ. ດ້ານໜຶ່ງອີກ, ການສ້າງໃໝ່ຕ້ອງຮັບປະກັນຄວາມຖືກຕ້ອງຕາມຫຼັກວິຊາການໃນການປົກປັກຮັກສາ ໄດ້ຈຸດພິເສດດ້ານເອກະລັກ, ດ້ານວັດທະນະທຳ ແລະ ປະເພນີອັນດີງາມຂອງຊາດລາວເຮົາ. ບັນຫາທີຫ້າ ສືບຕໍ່ເອົາໃຈໃສ່ປັບປຸງ ແລະ ຂະຫຍາຍລະບົບການສຶກສາສົງ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການ ແລະ ສະພາບຈຸດພິເສດຂອງລາວເຮົາ, ຮັບປະກັນໄດ້ຕາມສາມລັກສະນະຄື ລັກສະນະຊາດ, ວິທະຍາສາດ ແລະ ທັນສະໄໝ. ມີການປະສົມກົມກຽວກັນດ້ານການສຶກສາທຳມະ ແລະ ການສຶກສາທາງໂລກ ເພື່ອແນໃສ່ໃຫ້ພະສົງສາມະເນນມີຄວາມຮູ້ຄວາມສາມາດດຳລົງຢູ່ ແລະ ປັບຕົວເຂົ້າໄດ້ກັບການປ່ຽນແປງຂອງໂລກທຳມະຊາດ ກໍຄືສັງຄົມ. ບັນຫາທີຫົກ ໃຫ້ມີການປັບປຸງແກ້ໄຂບັນຫາການຂະຫຍາຍ ແລະ ການເຜີຍແຜ່ພຸດທະສາສະໜາຢູ່ເຂດຊົນນະບົດຫ່າງໄກສອກຫຼີກ ເຊັ່ນ ມີວັດບໍ່ມີພະສົງປະຈຳຢູ່, ພະສົງອັ່ງອໍຢູ່ໃນເຂດທົ່ງພຽງ ແລະ ຕົວເມືອງໃຫຍ່. ແຕ່ລະພັນສາຄວນມີການວາງແຜນກະຈາຍສົ່ງພະສົງສາມະເນນໄປປະຈຳພັນສາຢູ່ເຂດດັ່ງກ່າວ, ຕະຫຼອດຮອດສົ່ງໄປນຳພາສ້າງວັດວາອາຮາມ ຕາມຄວາມມຸ່ງຫວັງຂອງປະຊາຊົນ. ບັນຫາສຸດທ້າຍ, ການພົວພັນຮ່ວມມືກັບຊາວພຸດໂລກ ແລະ ບັນດາປະເທດໃນພາກພື້ນ ແລະ ສາກົນ ຕ້ອງຢູ່ບົນພື້ນຖານຄວາມເປັນເຈົ້າການຂອງຊາວພຸດລາວ, ສະກັດກັ້ນຮູບແບບທີ່ມີຄວາມມຸ່ງຫວັງຈະມ້າງເພທຳລາຍຄວາມດີງາມຂອງພຸດທະສາສະໜາຂອງລາວເຮົາ. ພະອາຈານອຸດົມ ແຫວນຄຳ ຕາງໜ້າຄະນະ ອພສ ຊຸດໃໝ່ ກ່າວຮັບຄຳໂອວາດ. ພົກເນື້ອໃນຄຳໃຫ້ໂອວາດຂອງພະອາຈານໃຫຍ່ ລ້ວນແລ້ວແຕ່ມີຄວາມໝາຍຄວາມສຳຄັນ, ເປັນບົດຮຽນອັນປະເສີດ ແລະ ເປັນເຂັມທິດຊີ້ທິດເຍືອງທາງ ໃນການຈັດຕັ້ງປະຕິບັດວຽກງານ ອພສ ນະຄອນຫຼວງ. ໃນຕໍ່ໜ້າ ພວກຂ້ານ້ອຍທັງໝົດ ມີຄວາມຍິນດີຮັບຄຳໂອວາດຊີ້ນຳດັ່ງກ່າວ ໄປຈັດຕັ້ງປະຕິບັດຜັນຂະຫຍາຍໃຫ້ປາກົດຜົນເປັນຈິງ. ນະໂອກາດທີ່ພວກຂ້ານ້ອຍທັງໝົດ 36 ອົງ ໄດ້ຮັບຮອງຈາກກອງປະຊຸມໃຫຍ່ໃຫ້ ຫ້ມາຮັບໜ້າທີ່ເປັນຄະນະບໍລິຫານງານ ອພສ ນະຄອນຫຼວງວຽງຈັນ ສະໄໝທີ 9 ເພື່ອນຳພາການເຄື່ອນໄຫວວຽກງານດັ່ງກ່າວໃຫ້ໄດ້ຮັບການພັດທະນາໃຫ້ດີຂຶ້ນເລື້ອຍໆ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານ ອພສ ແລະ ພະພຸດທະສາສະໜາໃນສະເພາະໜ້າ ແລະ ໃຫ້ສົມກັບຄວາມໄວ້ວາງໃຈກອງປະຊຸມໃຫຍ່ຄັ້ງນີ້. ພວກຂ້ານ້ອຍຂໍປະຕິຍານວ່າ ຂໍ້ 1 ຈະເພີ່ມທະວີຄວາມສາມັກຄີພາຍໃນອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ແລະ ອົງການພຸດທະສາສະໜາສຳພັນລາວເກົ້າຕົວເມືອງໃຫ້ໜັກແໜ້ນ, ຍົກສູງນ້ຳໃຈຮັກຊາດ, ເຄົາລົບພະທຳວິໄນ, ທຳມະນູນສົງ ແລະ ລະບຽບກົດໝາຍຂອງພັກລັດທີ່ວາງອອກ. 2 ຕັ້ງໜ້າເຮັດວຽກສຶກສາອົບຮົມການເມືອງແນວຄິດ, ປຸກລະດົມຂົນຂວາຍປະຊາຊົນບັນດາເຜົ່າ ໃຫ້ຮັບຮູ້ເຂົ້າໃຈ ແລະ ປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເວົ້າລວມ, ເວົ້າສະເພາະທຳມະນູນສົງໃຫ້ເລິກເຊິ່ງ. 3 ເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ຄະນະ ອພສ ເມືອງ, ຄະນະ ອພສ ນະຄອນຫຼວງວຽງຈັນ ແລະ ຊັ້ນຄົນຕ່າງໆ ເຂົ້າໃນວຽກງານປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ ຂອງເຜົ່າໄວ້ໃຫ້ຍືນຍົງຮອດເຊັ່ນລູກເຊັ່ນຫຼານ. 4 ປັບປຸງກົງຈັກການຈັດຕັ້ງແບບແຜນວິທີເຮັດວຽກຂອງອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ໃຫ້ມີປະສິດທິພາບ ແລະ ປະສິດທິຜົນຕາມລຳດັບ. ຂໍ້ 5 ປັບປຸງວຽກງານສຶກສາສົງ, ແນໃສ່ກໍ່ສ້າງບຸກຄະລາກອນໃຫ້ມີຄວາມຮູ້ຄວາມສາມາດ, ມີລະບຽບວິໄນ ເພື່ອຄຽງຄູ່ກັບຝ່າຍບ້ານເມືອງ ແລະ ສາກົນ. ປັບປຸງບູລະນະອາຄານ ສະຖານການຮຽນການສຶກສາໃຫ້ດີຂຶ້ນເລື້ອຍໆ. 6 ສືບຕໍ່ສົ່ງເສີມ ແລະ ນຳພາອອກຕົນຍາດໂຍມກໍ່ສ້າງບູລະນະສ້ອມແປງວັດວາອາຮາມ, ພະທາດເຈດີໃຫ້ຈະເລີນຮຸ່ງເຮືອງ ເປັນທີ່ຍອມຮັບຂອງຊາວນະຄອນຫຼວງວຽງຈັນ ກໍຄືຊາວລາວ ແລະ ຊາວຕ່າງປະເທດ ແລະ ໃຫ້ເປັນບ່ອນຂາບໄຫວ້ເຄົາລົບສັກກາລະບູຊາຂອງພຸດທະສາສະນິກະຊົນບັນດາເຜົ່າ. 7 ໃກ້ຊິດຕິດແທດ ແລະ ວຽກງານເຜີຍແຜ່ສິນລະທຳໃຫ້ມີການເຄື່ອນໄຫວ ວຽກເຜີຍແຜ່ທາງດ້ານພະພຸດທະສາສະໜາ ໃຫ້ແກ່ອອກຕົນຍາດໂຍມ, ນັກຮຽນ, ນັກສຶກສາ ແລະ ໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກລັດ. ຕາງໜ້າຄະນະປະທານ, ຂ້ານ້ອຍຂໍຮຽກຮ້ອງມາຍັງຜູ້ແທນກອງປະຊຸມໃຫຍ່ທຸກອົງທ່ານ ແລະ ອົງການຈັດຕັ້ງພັກລັດທຸກພາກສ່ວນ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່ານະຄອນຫຼວງວຽງຈັນ, ຈົ່ງໄດ້ໃຫ້ຄວາມຮ່ວມມືຊຸກຍູ້ຊ່ວຍເຫຼືອ ແລະ ອຳນວຍຄວາມສະດວກແກ່ພວກຂ້ານ້ອຍ ໃນການນຳເອົາມະຕິກອງປະຊຸມໃຫຍ່ສະໄໝທີ 9 ຂອງ ອພສ ນະຄອນຫຼວງວຽງຈັນໃນຄັ້ງນີ້ ໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງ. ກອງປະຊຸມໃຫຍ່ຜູ້ແທນພະສົງຂອງອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ສະໄໝທີ 9 ແມ່ນໄດ້ສິ້ນສຸດລົງດ້ວຍຜົນສຳເລັດຢ່າງຈົບງາມ.